ມີເລື່ອງໜຶ່ງທີ່ໜ້າສົນໃຈຫຼາຍທີ່ຂ້ອຍໄດ້ໄປອ່ານພໍ້ໃນໜັງສື ເພາະເປັນໄວລຸ້ນຈຶ່ງເຈັບປວດ ທີ່ອາຈານຄິມ ດັນໂດ ເຂົາໄດ້ເລົ່າໄວ້. ອາຈານເຂົາໄດ້ບອກວ່າ ການທີ່ໄດ້ເຫັນລະດູການທັງສີ່ໝູນວຽນປ່ຽນຜັນໄປຕາມໄລຍະເວລາ 1 ປີ ນັບເປັນຄວາມສຸກໃຈຂອງຊີວິດອາຈານມະຫາວິທະຍາໄລ. ພໍຮອດຊ່ວງສອບປິດເທີມ, ດອກບວຍຈະເບັ່ງບານເທື່ອລະເລັກເທື່ອລະນ້ອຍ, ອວດໂສມກ່ອນດອກໄມ້ຊະນິດອື່ນ. ຈາກນັ້ນເມື່ອເຖິງຊ່ວງເປີດພາກຮຽນ, ດອກແມັກໂນເລຍ, ດອກອາຊາເລຍ, ດອກຟໍຊິເທຍ ທີ່ປູກໄວ້ຕາມທາງຍ່າງທົ່ວມະຫາວິທະຍາໄລຈະບານຂຶ້ນພ້ອມໆກັນ. ຈາກນັ້ນເດືອນພຶດສະພາ, ດອກກຸຫຼາບ ລາຊິນີແຫ່ງດອກໄມ້ທັງປວງ ຈຶ່ງເບັ່ງບານໃຫ້ທຸກຄົນໄດ້ຊົມ. ເນື່ອງຈາກວັນສະຫຼອງບັນລຸນິຕິພາວະຢູ່ໃນເດືອນນີ້ພໍດີ, ເຮົາຈຶ່ງເຫັນຜູ້ຄົນຖືດອກກຸຫຼາບຊ່ອໃຫຍ່ໃນມະຫາວິທະຍາໄລໄດ້ທົ່ວໄປ, ສ່ຳກັບວ່າດອກກຸຫຼາບເປັນຕົວແທນຂອງການເຕີບໂຕໄປພ້ອມໆກັບການຮຽນຮູ້. ຄຳຖາມຄື, ດອກບວຍ, ດອກແມັກໂນເລຍ, ດອກອາຊາເລຍ, ດອກຟໍຊິເທຍ, ເຈົ້າຄິດວ່າດອກໄມ້ຊະນິດໃດຍອດຢ້ຽມທີ່ສຸດ? ບໍ່ແມ່ນດອກໄມ້ທີ່ເຈົ້າມັກທີ່ສຸດນະ, ແຕ່ເປັນດອກໄມ້ທີ່ເຈົ້າຄິດວ່າຍອດຢ້ຽມທີ່ສຸດ. ຫຼາຍຄົນຄືຊິຕອບຄຳຖາມນີ້ບໍ່ໄດ້, ເພາະດອກໄມ້ແຕ່ລະຊະນິດມັນກໍມີຄວາມຍອດຢ້ຽມທີ່ແຕກຕ່າງກັນ. ບໍ່ໄດ້ບອກວ່າດອກກຸຫຼາບຈະຍອດຢ້ຽມກວ່າດອກໄມ້ຊະນິດອື່ນ. ນັ້ນໝາຍຄວາມວ່າ ດອກກຸຫຼາບຈະງາມຂະໜາດໃດ, ມັນກໍຕ້ອງເບັ່ງບານໃນລະດູການຂອງມັນແມ່ນບໍ່ລະ? ຖ້າເກີດມັນໃຈຮ້ອນຢາກຈະບານໃນເດືອນມີນາຄົມ, ເຊິ່ງອາກາດເຢັນ, ຈະເກີດຫຍັງຂຶ້ນລະ? ກີບດອກທີ່ບອບບາງຂອງມັນຄືຊິທົນຕໍ່ຄວາມໜາວເຢັນບໍ່ໄດ້ແມ່ນບໍ່ລະ? ມາຮອດບ່ອນນີ້, ທຸກຄົນຄືຊິເຂົ້າໃຈຄວາມແຕກຕ່າງຂອງດອກໄມ້ແຕ່ລະຊະນິດວ່າ ມັນກໍມີເງື່ອນໄຂເບັ່ງບານທີ່ແຕກຕ່າງກັນ. ແຕ່ໜ້າແປກ, ເພາະເປັນຊ່ວງຊີວິດຂອງຄົນເຮົາ ກັບບໍ່ມີໃຜເຂົ້າໃຈເລື່ອງນີ້ເລີຍ. ມີຄົນເຂົ້າມາຄອມເມັນໃນຊ່ອງຕິກຕັອກຂ້ອຍຢ່າງຫຼວງຫຼາຍ ຫຼື ເຫັນຄອມເມັນຕາມສື່ຕ່າງໆ. ບາງຄົນກໍບອກວ່າ ຕອນນີ້ອາຍຸກໍຫຼາຍແລ້ວ, ໃນຂະນະທີ່ໝູ່ເພື່ອນລຸ້ນດຽວກັນກໍເລີ່ມປະສົບຄວາມສຳເລັດເບິດແລ້ວ. ມີພຽງເຮົາເທົ່ານັ້ນທີ່ຍັງເລື່ອນລອຍ, ຍັງຄົ້ນຫາຕົວເອງບໍ່ພໍ້ຢູ່. ຖ້າເຈົ້າກຳລັງທໍ້ຢູ່, ຢ່າລືມເລື່ອງດອກໄມ້ທີ່ເຈົ້າໄດ້ຟັງໄປເມື່ອກີ້ນີ້. ຕອນນີ້ອາດຈະຍັງບໍ່ຮອດຊ່ວງເວລາຂອງເຈົ້າ, ອາດຈະສາຍໄປແດ່ເມື່ອທຽບກັບຄົນອື່ນ. ແຕ່ຖ້າລະດູການຂອງເຈົ້າມາຮອດ, ເຈົ້າຈະງົດງາມບໍ່ແພ້ດອກໄມ້ຊະນິດອື່ນ. ຈັ່ງໃດກໍຕາມ, ໃນຊ່ວງທີ່ລໍຄອຍ, ກໍຈົ່ງຕຽມຄວາມພ້ອມເອົາໄວ້. ຍົກຕົວຢ່າງກິລາເຕະບານເນາະ, ເປັນກິລາທີ່ຫຼາຍຄົນມັກເນາະ. ເຈົ້າອາດຈະເຫັນ ຄີລຽນ ເອັມບັບເປ ສາຍແວວຕັ້ງແຕ່ອາຍຸ 19 ປີກັບທີມໂມຣອກໂກ ແລະ ປາຣີແຊງແຊງແມງ. ແຕ່ ໂມຮາເມັດ ຊາລາ ພວມຈະມາລະເບີດຟອມໃນຕອນທີ່ອາຍຸ 26 ປີກັບທີມລິເວີພູລ. ແລະ ກໍຍັງມີຄົນທີ່ຕອນຊ່ວງຕົ້ນເປັນດາວລຸ້ງຕອນຢູ່ກັບທີມທີ່ເກັ່ງກວ່າ, ແຕ່ພໍຊ່ວງປາຍອາຍຸກັບງຽບໄປເສີຍເລີຍ. ຈະເຫັນວ່າແຕ່ລະຄົນມີຊ່ວງພີກເປັນຂອງຕົວເອງ. ບໍ່ສຳຄັນດອກວ່າໃຜພີກຊ່ວງໃດ, ແຕ່ສຳຄັນວ່າຊ່ວງໃດຄືຊ່ວງທີ່ເຈົ້າປະສົບຄວາມສຳເລັດຫຼາຍທີ່ສຸດ. ເພາະເມື່ອເຖິງຊ່ວງສຸດທ້າຍຂອງອາຊີບນັ້ນ, ສິ່ງທີ່ມີຄຸນຄ່າເໜືອສິ່ງອື່ນໃດຄືການຮູ້ຕົວເອງວ່າ ອີ່ຫຍັງເປັນສິ່ງທີ່ຍິ່ງໃຫຍ່ທີ່ສຸດໃນອາຊີບນັ້ນ. ຄົນສ່ວນຫຼາຍພາກັນທໍ້ແທ້ໃນຄວາມລົ້ມເຫຼວຄັ້ງແລກຂອງຊີວິດ ແລະ ຮູ້ສຶກຕ້ອຍຕ່ຳ ແລະ ເບິດຄ່າ. ຈົ່ງຢ່າກັງວົນໃຈໄປ, ເພາະໂອກາດທີ່ເຈົ້າຈະສາມາດປະສົບຄວາມສຳເລັດໄດ້ຍັງມີຫຼາຍເຫຼືອເກີນ. ແຈັກ ໝ່າ ປະສົບຄວາມສຳເລັດຕອນອາຍຸ 35 ປີ, ແຕ່ກວ່າເຂົາຊິປະສົບຄວາມສຳເລັດ, ເຂົາກໍຜ່ານຄວາມລົ້ມເຫຼວມານັບຄັ້ງບໍ່ຖ້ວນ. ໄປສະໝັກວຽກເປັນພະນັກງານ KFC ກໍຖືກປະຕິເສດ, ໄປສະໝັກເຂົ້າຕຳຫຼວດກໍຖືກປະຕິເສດ. ລວມໆແລ້ວ, ແຈັກ ໝ່າ ລົ້ມເຫຼວທັງໝົດໃນຊ່ວງເວລາທີ່ເປັນໄວລຸ້ນ. ໃນຂະນະທີ່ຜູ້ພັນ ແຊນເດີ ເຈົ້າຂອງ KFC ພວມຮູ້ຕົວເອງວ່າຕົວເອງທອດໄກ່ໄດ້ແຊບກໍຕອນອາຍຸ 65 ປີ, ເຊິ່ງກ່ອນທີ່ເຂົາຈະຄົ້ນພົບຕົວເອງ, ເຂົາກໍລົ້ມເຫຼວມາແລ້ວທັງຊີວິດຈົນເກືອບຈະຂ້າຕົວຕາຍ ແລະ ກໍໄດ້ພິກຊີວິດສ້າງອານາຈັກໄກ່ທອດ KFC ຈົນປະສົບຄວາມສຳເລັດຕອນໄວກະສຽນ. ທຸກຄົນເອົາແຕ່ສົນໃຈວ່າຊ່ວງອາຍຸ 20, 30 ປີ ຈະເຮັດວຽກຫຍັງ, ແຕ່ກັບຂາດວິໄສທັດເຝົ້າແນມເຖິງໄວ 50 ຫາ 60 ປີ, ເຊິ່ງເປັນໄວທີ່ງົດງາມທີ່ສຸດໃນຊີວິດ. ຄ່ານິຍົມໜຶ່ງໃນປັດຈຸບັນທີ່ອັນຕະລາຍຄືການເອົາອາຍຸທີ່ເປັນຕົວເລກກັບຄວາມສຳເລັດມາຜູກຕິດກັນ, ເພາະຄວາມຈິງແລ້ວຊີວິດຄົນເຮົາກໍບໍ່ແຕກຕ່າງຫຍັງກັບດອກໄມ້ທີ່ອາຈານ ຄິມ ດັນໂດ ໄດ້ກ່າວໄປ. ມີຄົນຫຼວງຫຼາຍໃນປະຫວັດສາດທີ່ເຂົາບໍ່ທໍ້ແທ້ໃນຊ່ວງທີ່ເປັນໄວໜຸ່ມສາວ, ເຊິ່ງອາດບໍ່ແມ່ນຊ່ວງເວລາສຳລັບເຂົາ, ແຕ່ເຂົາກໍມາຄົ້ນພົບຄວາມໝາຍຂອງຊີວິດໃນຊ່ວງເວລາອື່ນ. ແຕ່ໜ້າເສຍດາຍທີ່ມີຄົນຈຳນວນຫຼາຍທີ່ເມື່ອເລີຍເວລາໄວໜຶ່ງໄປແລ້ວ ກໍບໍ່ໄດ້ເຮັດຕາມຄວາມຝັນຂອງຕົວເອງ, ເພາະຄິດວ່າມັນໄກເກີນໄປ, ຄືຊິບໍ່ສາມາດເບັ່ງບານອອກດອກອອກຜົນໄດ້ດອກ. ແນ່ນອນ, ເຮົາບໍ່ຮູ້ດອກວ່າອະນາຄົດຈະເປັນແບບໃດ, ແຕ່ຖ້າເຮົາສູ້ຕໍ່ໄປ, ອີ່ຫຍັງຈະເກີດຂຶ້ນກັບເຮົາແດ່? ແຕ່ເຮົາຮູ້ແນ່ນອນວ່າຖ້າເຮົາຖິ້ມຄວາມຝັນຂອງຕົວເອງ, ເຮົາຈະບໍ່ມີວັນໄດ້ມັນແນ່ນອນຕະຫຼອດຊີວິດ. ເພາະເປັນໄວລຸ້ນຈຶ່ງເຈັບປວດ ເປັນໜັງສືທີ່ຂຽນຂຶ້ນມາ ພື່ອໄວລຸ້ນທີ່ຍັງສັບສົນໃນຊ່ວງເວລາທີ່ກຳລັງຄົ້ນຫາຕົວເອງ ແລະ ເພື່ອຜູ້ໃຫຍ່ຈະໄດ້ທົບທວນຊີວິດໃນຊ່ວງເວລາທີ່ຜ່ານມາ.